ໃນວັນທີ 10 ມິຖຸນາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ສິລິລາດ ພົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບພະ ໂມໂທໂພລິຕັນ ເຊີຈີ ພະຊັ້ນຜູ້ໃຫຍ່ໃນຄຣິສຕະຈັກຣັດເຊຍອໍໂທດັອກ, ພະປະມຸກແຫ່ງອັກຄະສາວົກປິຕຸພູມ ປະຈຳອາຊີຕາເວັນອອກສຽງໃຕ້ ພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ໂອກາດນີ້ ທ່ານ ສິລິລາດ ພົງສິນທອງເພັງ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຂອງຄະນະດັ່ງກ່າວໃນຄັ້ງນີ້, ເຊິ່ງຖືເປັນນິມິດໝາຍອັນດີ ແລະ ມີຄວາມໝາຍຄວາມສຳຄັນຍິ່ງໃນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງປະຊາຊົນສອງຊາດ ລາວ-ຣັດເຊຍ ທີ່ມີມາຍາວນານໃຫ້ໄດ້ຮັບການພັດທະນາ, ໂດຍສະເພາະແມ່ນການສົ່ງເສີມການຮ່ວມມືທາງດ້ານວັດທະນະທຳ ແລະ ມະນຸດສະທຳ ໃຫ້ມີຄວາມໃກ້ຊິດສະໜິດແໜ້ນກວ່າເກົ່າ. ຈາກນັ້ນ, ພະປະມຸກແຫ່ງອັກຄະສາວົກປິຕຸພູມ ປະຈຳອາຊີຕາເວັນອອກສຽງໃຕ້ ໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງແຈ້ງຈຸດປະສົງຂອງການເດີນທາງມາຄັ້ງນີ້ ເພື່ອປຶກສາຫາລືການຮ່ວມມືດ້ານວັດທະນະທຳ ແລະ ມະນຸດສະທຳ ລະຫວ່າງຣັດເຊຍ-ລາວ ແລະ ຊຸກຍູ້ການກໍ່ສ້າງໂບດອໍໂທດັອກຣັດເຊຍຢູ່ນະຄອນຫຼວງວຽງຈັນ. ທ່ານ ສິລິລາດ ພົງສິນທອງເພັງ ຍັງໄດ້ກ່າວຕື່ມວ່າ, ໃນໄລຍະຜ່ານມາ, ພວກເຮົາຮັບຊາບ ແລະ ເຫັນດີເປັນເອກະພາບຮ່ວມກັບກະຊວງການຕ່າງປະເທດ ແລະ ສະຖານທູດຣັດເຊຍປະຈຳລາວ ໃນການເລືອກເອົາດິນຢູ່ໂຮງຮຽນມັດທະຍົມຕອນຕົ້ນສວນມອນ ເມືອງສີສັດຕະນາກ ເຊິ່ງມີເນື້ອທີ່ປະມານ 5,300 ຕາແມັດ ເປັນສະຖານທີ່ປຸກສ້າງ. ໂຄງການນີ້ຖືເປັນນິມິດໝາຍອັນສຳຄັນບົນພື້ນຖານບົດບັນທຶກຄວາມເຂົ້າໃຈທີ່ໄດ້ລົງນາມຮ່ວມກັນ ເພື່ອຈັດຕັ້ງປະຕິບັດ ມີຄວາມສະດວກສະບາຍ, ວ່ອງໄວ ແລະ ປາກົດຜົນເປັນຈິງ. ນະຄອນຫຼວງວຽງຈັນຈະສືບຕໍ່ເຮັດວຽກຢ່າງໃກ້ຊິດກັບກະຊວງການຕ່າງປະເທດ, ຫ້ອງວ່າການລັດຖະບານ, ສະຖານທູດຣັດເຊຍ. ພ້ອມນີ້ກໍໄດ້ມອບໝາຍໃຫ້ຂະແໜງການທີ່ກ່ຽວຂ້ອງ ຮ່ວມກັນຄົ້ນຄວ້າ, ປະສານງານ ແລະ ອຳນວຍຄວາມສະດວກໃຫ້ແກ່ຝ່າຍຣັດເຊຍ ໃນການດຳເນີນການປຸກສ້າງໂບດໃຫ້ປະສົບຜົນສຳເລັດຢ່າງຈົບງາມ.